ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ພີ່ນ້ອງ ກໍປະມານ ໂທ້ ໂອ້ ໂຊກໃຫຍ່ແລ້ວນີ້ເນາະ ເນາະ ຄືນີ້ແທ້ນີ້ເນາະ ເອີຍ ລອງເບິ່ງຊະ ເປັນຫຍັງວ່າມັນຄົງເນາະ ຂຶ້ນມາມາບບໍ່ຈັກນີ້ ພີ່ນ້ອງເອີຍເນາະ ຊິມີແບບເຊັດກັບແບບທາບໍ່ນີ້ນະ ໂດຍ ມານີ້ພີ່ນ້ອງ ໃສ່ ເຮັດ 50 ໂລ ອໍ ພໍດີເລີຍ ເອົ້າ ມາແລ້ວ ພິເສດເດ້ນີ້ນະ ເສດ ແມ່ນບໍ່? ໂດຍ ໂອ້ ເກືອບເນາະ ເກືອບ 101 ຂີດ ໂດຍ ໂອ້. ເອົາເນາະ ຖືວ່າມາລອບທີສອງ ສຳລັບທາງຮ້ານຄ້າເນາະ ທາງບ່າວບຸນຄົງ ແລ້ວກະທາງນ້ອງໄຊນີ້ແຫຼະພີ່ນ້ອງເນາະ. ໂອ້ຍ ຟ້າຝົນອາກາດມື້ນີ້ນີ້ເປັນຈັ່ງໃດມື້ນີ້ເນາະ ຊິຕົກກໍຄືບໍ່ຕົກ ພໍດີແບບສີຄຶ້ມໆ ໜ້າຈະເປັນຊ່ວງແລງບໍ່ເນາະນີ້ພີ່ນ້ອງເນາະ ແລງນີ້ເນາະ ໂດຍ ບໍ່ເປັນຫຍັງຊະເນາະ ຂໍໃຫ້ງານເຮົາກໍຜ່ານໄປລຸລ່ວງໄປດ້ວຍດີເນາະ ໂດຍ ໂຕ ພີ່ນ້ອງເອີຍ ເບິ່ງ ເປີດພາບມາກໍພ້ອມກັບ ມີແຕ່ແບັງ 50 ເປັນມັດໆເລີຍນີ້ພີ່ນ້ອງເນາະ. ເອົາ ຈັກຊິມີເທົ່າໃດພີ່ນ້ອງ ດຽວນັບເບິ່ງນີ້ກ່ອນເນາະ. ມື້ນີ້ກະມາເປີດຄລິບກັນນີ້ແຫຼະພີ່ນ້ອງເນາະ ພ້ອມຈະເຊັກກ່ອນ ເພາະວ່າຊິໄດ້ໄປມອບໃຫ້ທາງຄອບຄົວເນາະ ນ້ອງຄົນໜຶ່ງພີ່ນ້ອງເອີຍ. ມື້ນີ້ກະ ແຕ່ວ່າຊິມາສະໜັບສະໜູນຄືເກົ່າ ຮ້ານຂອງທາງບ່າວບຸນຄົງເນາະ. ໂອ້ຍ ເອົາ ໂອ້ຍ ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີພີ່ນ້ອງນຳກັນອີກເນາະພີ່ນ້ອງເນາະ. ມື້ນີ້ກະມາຢູ່ທີ່ບ້ານອາໄລນ້ອຍ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ. ກະອັນນີ້ແຫຼະພີ່ນ້ອງເອີຍ ກ່ອນອື່ນເຮົາຊິນັບເບິ່ງກ່ອນເນາະ ເພາະວ່າກະເອົາມາກີ້ນີ້ພີ່ນ້ອງເອີຍ. ໄປເດ້ນີ້ເນາະ ໂດຍ ໄປເດ້ ໂອ້ ໂທ ຈັກລ້ານ ເບິ່ງແດ່ ຈັກລ້ານບໍ່ຊຽວ ວ່າໄດ້ນີ້ ນັບເບິ່ງກ່ອນ ໂດຍ ເອົາ ບໍ່ ນັບເບິ່ງກ່ອນພີ່ນ້ອງເອີຍ ເພາະວ່າເຂົາເຈົ້າປຶກໆມານີ້ແຫຼະ ເນາະ ຢູ່ຫັ້ນແລ້ວລ້ານໜຶ່ງເນາະ ໜຶ່ງ ໂດຍ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 2 ລ້ານ ອ່ະ 2 ລ້ານພີ່ນ້ອງ ກໍປະມານ ໂທ້ ໂອ້ ໂຊກໃຫຍ່ແລ້ວນີ້ເນາະ ເນາະ ຄືນີ້ແທ້ນີ້ເນາະ ເອີຍ ນີ້ພີ່ນ້ອງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 3 ລ້ານ 3 ລ້ານນີ້ແຫຼະເນາະ ໂທ້ ເນາະ ໂອ້ ໂອ້ຍ ສ່ວນຫຼາຍນີ້ເປີດຄລິບນີ້ບໍ່ໄດ້ຄ່ອຍນັບເງິນເດ້ພີ່ນ້ອງເນາະ. ມື້ນີ້ຕັ້ງມາເປີດຄລິບຢູ່ຮ້ານທາງບ່າວບຸນຄົງ ກໍເລີຍຢາກເອົານຳເງິນນຳໂຊກນຳລາບນີ້ແຫຼະພີ່ນ້ອງ ມາໃຫ້ທາງຮ້ານລາວເນາະ ມື້ນີ້ກະ ດີໃຈນຳເພິ່ນທີ່ໂຊກດີເດີ ໂດຍ ໂດຍ 3 ລ້ານເນາະ ໜຶ່ງ ສອງ ສາມ ສີ່ ໂອເຄ ເອົາ ພີ່ນ້ອງເອີຍ ພໍດີທັງໝົດທັງມວນ ໜຶ່ງ ສອງ ສາມ 3 ລ້ານກັບ 4 ແສນກີບ 4 ແສນກີບ ອັນນີ້ກໍເປັນເງິນຂອງທາງຫຼວງຕາເນາະ ຫຼືວ່າທາງພະອາຈານເດີເນາະ ພີ່ນ້ອງເອີຍເນາະ. ກໍທາງອາຈານເພິ່ນກໍໄດ້ຊ່ອຍເຄັດໜຶ່ງພີ່ນ້ອງເນາະ ກໍຖືວ່າອຸ້ມຊູນີ້ ໂອ້ ຫຼາຍເນາະພີ່ນ້ອງເນາະ ຈົນຮອດໃຊ້ ເຖິງຊິເວົ້າກໍແບບວ່າກ່ຽວກັບຂອງໃຊ້ໃນຄອບຄົວກໍແມ່ນ ໂດຍ ນີ້ແຫຼະພີ່ນ້ອງ ແລ້ວກໍທຶນການສຶກສາກໍແມ່ນເນາະ. ມື້ນີ້ກໍທາງອາຈານເພິ່ນໄດ້ຝາກເງິນມາໃຫ້ທາງໝູ່ຊຽງນີ້ ຊື້ແນວຢູ່ແນວກິນໄປມອບໃຫ້ທາງນ້ອງເພິ່ນ ແລ້ວກໍຈະມອບທຶນການສຶກສາໃຫ້ນຳວ່າຊັ້ນເນາະ. ເອົາ ດຽວຕິດຕາມຮັບຊົມເບິ່ງນຳກັນເນາະພີ່ນ້ອງເນາະ ວ່າຊິເປັນຄອບຄົວໃດ. ອັນນ່າ ທາງນ້ອງໄຊນີ້ບໍ່ຢູ່ຊ້ຳເນາະ ໂດຍ ເພິ່ນໄປວຽກ ໄປວຽກພີ່ນ້ອງ ໂດຍ ໄປວຽກງານຊ້ຳເນາະ. ໂອ້ຍເນາະ ເອົາ ກະມີແຕ່ວ່າມື້ນີ້ກະເງິນຈຳນວນນີ້ເຮົາຊິຊື້ເ ຄື່ອງຂອງສະໜັບສະໜູນທາງຮ້ານບ່າວບຸນຄົງ ພີ່ນ້ອງເອີຍເນາະ ແລ້ວກໍຊິເກັບໄວ້ອີກຈຳນວນໜຶ່ງ. ໂດຍ. ເນາະ ເພາະວ່າທາງອາຈານວ່າເອົາໄວ້ໃຫ້ທາງນ້ອງນີ້ຈຳນວນໜຶ່ງ ແລ້ວກະຊື້ເຄື່ອງຂອງເນາະ ທາງລາຍລະອຽດນີ້ທາງອາຈານເພິ່ນແຈ້ງມາບອກແລ້ວ ພີ່ນ້ອງເນາະ. ດຽວເຮົາກໍຊິເບິ່ງນຳກັນບາດນີ້ວ່າຊິໄດ້ຫຍັງແດ່ເນາະ ພີ່ນ້ອງເນາະ ເອົາຕາມງົບຕາມປະມານນີ້ແຫຼະເນາະ. ໂອເຄ ເອົາ ບໍ່ເຊີງຊິ ອັນນີ້ກໍໄດ້ ພີ່ນ້ອງ ດຽວຊິເກັບໄວ້ກ່ອນຈັກ 1 ລ້ານກີບ ເອົາໄວ້ໃຫ້ທາງມອບຜູ້ໂຊກດີ. ໂດຍ. ເນາະ ເອົາໃສ່ໃນກະເປົານີ້ກ່ອນເດີ ພີ່ນ້ອງເອີຍເນາະ. ຄັກເດ້ເນາະ ງ່າຍເດ້ນີ້ ຄັກເນາະ. ໂອ້ ໂດຍ. ອັນແລ້ວນີ້ເນາະ ພີ່ນ້ອງເອີຍເນາະ. ເອົາ ກໍມີແຕ່ວ່າກາບສາທຸອະນຸໂມທະນາບຸນກັບທາງພະອາຈານນຳຫຼາຍໆເດີເນາະ ທີ່ໄດ້ມອບທຶນການສຶກສາ ຊິໄປມອບໃຫ້ທາງນ້ອງໆເພິ່ນ ແລ້ວກະແນວຢູ່ແນວກິນເນາະ ພີ່ນ້ອງເນາະ. ໂດຍ ເອົາ ກະໄປເນາະ ດຽວເຮົາ ໂດຍ ເບິ່ງນຳກັນບາດນີ້. ໂອ້ຍ ຊິມີຫຍັງແດ່ບາດນີ້ເນາະ. ໂດຍ ເອົາ ມາກ່ອນໜ້າຫັ້ນບໍ່ໄດ້ເລາະເບິ່ງຊ້ຳ. ໂດຍ. ຊື້ເລີຍ ມື້ນີ້ເລາະເບິ່ງກ່ອນໄດ໋ ມື້ນີ້ ໂດຍ ຣີວິວເບິ່ງແດ່ເດີ. ໂດຍ. ໂອ້ ເອົາ ຂອບໃຈຫຼາຍໆ ເດີ ຂໍອະນຸຍາດກິນນ້ຳກ່ອນສັກແປັບໜຶ່ງ. ຜູ້ໃຫຍ່ໃຈດີເນາະ ທີ່ອຸດໜູນຮ້ານບ່າວບຸນຄົງ. ໂດຍ. ແລ້ວກະທາງ ອັນນີ້ ບ່າວຊຽງ. ໂດຍ ໂດຍ ອັນນີ້ທາງ ຂອບໃຈຫຼາຍໆ ທາງທີມງານນີ້ແຫຼະເນາະ ທາງພະອາຈານອັນນີ້ນີ້ເນາະ. ໂດຍ. ພະອາຈານ ແລ້ວກະກ່ອນໜ້ານີ້ທາງອ້າຍເນາະ ທາງອ້າຍໃຈດີ ພີ່ນ້ອງເອີຍ. ໂດຍ. ຊ່ອຍເກັດແມ່ລູກສີ່ຫັ້ນແຫຼະ. ນະ ດຽວເຮົາເບິ່ງນຳກັນບາດນີ້ ພີ່ນ້ອງ ຊິໄດ້ຫຍັງແດ່ເນາະ. ປາດໂທ້ ເດ້ນີ້ເນາະ. ເບິ່ງນຳກັນໃກ້ໆເລີຍ. ໂອ້ ເດີນດາວ ໃຊ້ເຮົາຫັ້ນຄ່າເນາະ ຣີວິວມີຫຍັງແດ່ນີ້ເນາະ. ອໍ ມີຮອດຄຣີມທາໜ້ານີ້. ໂດຍ ແມ່ນ. ໂອ້ ຄັກດີນີ້ ໃຊ່ນະ ນີ້ເນາະ ຄຣີມທາໜ້າຂາວບໍ່ນະ ມາເບິ່ງຢູ່ຫະ. ເບິ່ງດູ ແມ່ຄ້າ ໃຊ່ນະ ເພິ່ນທາຄຣີມຕົວນັ້ນໄດ໋ ເພິ່ນນະ. ໃຊ່ນະ ໂດຍ ເອົາ ຄຣີມໜ້າຂາວ ພີ່ນ້ອງ ຫ້ວຍ ຢາກໜ້າຂາວຄືກັນເດ້ເຮົາກະ. ເນາະ ໜ້າລາວກໍຂາວດີໂດເດ້. ໃສ່ເບິ່ງຫະ ເປັນຄຣີມແບບໃດນີ້ ແບບ ເຊັດ ເປັນເຊັດເລີຍເນາະ. ແມ່ນ. ແລ້ວກໍແບບທານຳບໍ່ນີ້ນະ. ໂດຍ. ກາງຄືນ. ໂອ້ ເນາະ ສ່ອງເບິ່ງໄດ້ເນາະ. ໄດ້. ໂດຍ. ເນາະ ຫ້ວຍ ລອງເບິ່ງຊະ ເປັນຫຍັງວ່າມັນຄົງເນາະ ຊິມາມາບບໍ່ຈັກນີ້ ພີ່ນ້ອງເອີຍເນາະ. ຊິມີແບບເຊັດກັບແບບທາບໍ່ນີ້ນະ. ໂດຍ. ມາ ນີ້ພີ່ນ້ອງ ກ່ອງເທົ່າໃດນີ້ນະ? 25. ຂອງ 25,000. ໂດຍ. ເນາະ ໃຊ້ຢູ່ເດ້ນີ້ພີ່ນ້ອງ. ສວຍໃສໄຮ້ສິວຟ້າ. ອ້າວ ມີໜັງສືໄທບໍ່? ນີ້ ຂອງໄທເດ້ນີ້. ໂດຍ ຂອງໄທນະນີ້ເນາະ. ໂດຍ. ຄິດວ່າຂອງຫວຽດ ບໍ່ແມ່ນເນາະ. ສ່ວນຫຼາຍອັນນັ້ນເພິ່ນໃຊ້ຄຣີມນີ້ແຫຼະ. ໂດຍ ໂດຍ. ຄົນແມ່ຄືເຮົານີ້ແຫຼະ. ຄົນແມ່ຄືເຮົາ ສາວບໍ່ໄດ້ຢາກໃຊ້ປານໃດ. ຄັນຊິວ່າກໍຄຣີມນີ້ມັນແຮງເນາະ. ໂດຍ. ອອກແດດແລ້ວໜ້າແດງໝົດເລີຍ. ເພາະວ່າໜ້າເຈົ້າຢາກແດງເນາະ. ໂດຍ. ຊິແມ່ນຄຣີມໜ້າແດງຊະບໍ່ຈັກຊະ. ເອົາ ເວົ້າຢອກໄດ໋ພີ່ນ້ອງ ຄຣີມໜ້າຂາວເນາະ. ໂອ້ຍ ເອົາ ດຽວເອົາໄວ້ກ່ອນຊະເນາະ. ໂດຍ. ເອົາໄວ້ກ່ອນ ໄວ້ກ່ອນເນາະ. ໂອ້ ສະບາຍດີປ້າລຸງກ່ອນລູກ. ໃສ່ສິວ ນົມມື ນົມມືພຸ້ນ ນົມມືພຸ້ນ ນົມ. ແລ້ວກໍມີຫຍັງນີ້ ຢາປັບຜ້ານຸ່ມ ປັບຜ້ານຸ່ມ. ໂອ້ ເນາະ ຮ້ານລາວກໍຍັງເອົາໄມ້ມັດເອົາຢູ່ນີ້ເນາະ. ເຊືອກມັນຊິບໍ່ຂາດບໍ່ນີ້? ບໍ່ ບໍ່ຂາດ. ໂອ້ ຈັບດີໄດ໋. ບໍ່ ຄັນມີເຫຼັກເນາະ ໄມ້ຢູຄາຊ້ຳເນາະ. ບໍ່ໄດ້ຊື້ໃຫ້ເພິ່ນຈອດເຫຼັກໃຫ້ຄັກເນາະ ບໍ່ຊຽງ ຈອດເຫຼັກຕົວນີ້ຄັກ. ບໍ່ ຄັນວ່າເບິ່ງນີ້ເອົາເປັນແບບ ເພິ່ນຊິຫ້ອຍກໍແບບເຫຼັກຊະເນາະ. ໂດຍ. ຫຼືວ່າເຮັດຊິໄດ້ເປັນຫຼັກບໍ່ ຈັ່ງໃດພີ່ນ້ອງ. ແຕ່ວ່າອັນນີ້ກໍ ມັນກໍເປັນວິທີແບບອີກແບບໜຶ່ງເນາະ. ໂດຍ. ເອົາໄມ້ຢູຄາເລີຍພີ່ນ້ອງ. ໂດຍ. ເພາະວ່າຄັນຫ້ອຍໃສ່ເອງນີ້ແມ່ນເຊືອກຂາດໂລດ. ເອົາເບິ່ງຫາຂ້າງໃນມີຫຍັງຊັ້ນ. ປາດໂທ້ ມີຮອດໃບພັດ ພັດລົມ ພັດລົມເລັກນ້ອຍ. ບໍ່ແມ່ນອັນນີ້ເນາະ. ໂດຍ. ເອີຍເນາະ ເອົາ ກະຊິເນາະລູກ ໂອ້ ກະຊິມີແບບອັນນີ້ຢູ່ດອກເນາະ. ໂດຍ. ໂດຍ ສາພີ່ນ້ອງເນາະ ອັນນ່າ ໃນຕູ້ເຢັນເຮົາເດ້ຊະ ດີໂລບໍ່? ກ້ອນ ດີໂດ. ປາດໂທ້ ມີຮອດຂະໜົມໄຂ່ ຕົວນີ້ແຫຼະແຊບ ຄັກກະດີນີ້ເນາະ. ໂດຍ. ເອົາ ກະຊິປະມານນີ້ ບາດນີ້ພີ່ນ້ອງ ລຽບລຽງເບິ່ງກ່ອນເນາະ. ເຂົ້າເຮົານີ້ໃນລາຄານີ້ເທົ່າໃດເກາະດຽວນີ້? 600,000 ຄືເກົ່າ. 600,000 ຄືເກົ່າເນາະ. ໂດຍ ນັ້ນແຫຼະ. ເພາະວ່າກໍຊິໄດ້ຟ້າວຊື້ ແລ້ວກໍຢ້ານຟ້າວໄປມອບແມ່ນໄດ໋ພີ່ນ້ອງເອີຍ ດຽວຢ້ານນີ້ແຫຼະ ຟ້າຝົນນີ້ແຫຼະເນາະ. ແມ່ນ. ເອົາ ຈັດມາເລີຍ ໂດຍ ສອງກະສອບ. ໂດຍ ຂອບໃຈຫຼາຍໆເນາະ. ນີ້ ເອົາຊິງຕິດເລີຍບໍ່? ຕິດລອງເບິ່ງເນາະ. ໂດຍ. ເອົາລອງເບິ່ງພີ່ນ້ອງວ່າມັນຈັກກິໂລເກາະ? 50 ໂລ. 50 ໂລເນາະ. ໂດຍ. ເອົາມາ ສອງກະສອບ 50 ໂລ. ໂດຍ. ໃສ່ ອຶດ 50 ໂລ. ອໍ ພໍດີເລີຍ. ເອົາ ມາໃສ່ອີກສອບໜຶ່ງຢູ່ຫະ. ໃສ່ອີກສອບໜຶ່ງບໍ່? ໃສ່ອີກສອບໜຶ່ງ. ພໍດີ 100 ໂລເດ້. ລອງມາແບບວ່າ ຫຍັງເກາະ ປົງກັນເນາະ. ປົງກັນອີກ. ໂດຍ ບໍ່ວ່າແບບເທີນກັນເລີຍນະ. ເທີນກັນເລີຍບໍ່? ລອງເທີນເບິ່ງນະ. ໂອ້ ຢາກເຫັນກິໂລຮ້ອຍນະ. ໂດຍ ໂດຍ. ມັນຊິຄຸ້ງຄັກຢູ່ບໍ່? ໂອ້ ສອງສອບພຸ້ນ. ອໍ ປາໂທເນາະ. ເດັດ ໂອ້ 100 ປາຍພຸ້ນແຫຼະ. 100 ບໍ່? ໂອ້ ເອີຍ ເກີນເດ້ນີ້. ໂອ້ 100 ປາຍເນາະ. ພໍແລ້ວ ພິເສດເດ້ນີ້ນະ. ພິເສດ. ແມ່ນບໍ່? ໂດຍ. ໂອ້ ເກືອບເນາະ ເກືອບ 100 ໜຶ່ງຂີດ. ໂດຍ. ໂອ້ ເພາະວ່າເຮົາຊື້ນີ້ເຮົາກໍຕິດນະ ຕົວນີ້. ໂອເຄ ໂອເຄ. ເອົາຈົດເດີ ອັນນ່າ ທາງແມ່ຄ້າເຮົາເດີ ຈົດລາຍການເດີ ຈົດລາຍການນຳກັນ. ເຂົ້າເຮົານີ້ກໍຊິງາມຢູ່ດອກເນາະ. ງາມເຂົ້ານີ້. ນີ້ ໃສ່ ເມັດເຂົ້າ. ໂອ້ ຄັກ ໆ ນີ້. ໄປ ເອົາຂຶ້ນເລີຍບໍ່? ໂດຍ. ເອົາຂຶ້ນເລີຍ ແລ້ວຈັ່ງມາ ເອົາຂຶ້ນເລີຍເນາະ ຈັ່ງວ່າອີກຕົວໜຶ່ງເນາະ. ໂດຍ. ໄປ ເອົາ ໄດ້ບໍ່ຄົນດຽວ? ໄດ້ ໄດ້. ເອົາເດີ ເອີດ ເອົາ ອຶບ ໂອ້ໂຫ ໂຍບຫຼາຍເຕີບລົດຂ້ອຍ ມີແຮງຫຼາຍເຕີບ ເພິ່ນບໍ່ໄດ້ພໍ້ແບບນີ້ແຕ່ເຫິງເລີຍເດ້ນີ້. ສ່ວນຫຼາຍມີແຕ່ໄປແບບເປົ່າໆເດ້ ໄປແບບຊິວໆ. ໂດຍ. ໂອ້ ມື້ນີ້ ມື້ນີ້ເພິ່ນໄດ້ ອຶບ ຂະໂຍກໂຊກ ມັນມີແຮງຫຼາຍເຕີບແລ້ວເພິ່ນ. ເອົາ ເຮັດ ສຽງຫຍັງ? ສຽງໂທລະສັບ. ເອົາ ເຈົ້າຮັບໂທລະສັບກ່ອນກໍໄດ້ຊະ. ເອົາ ດຽວຈັ່ງມາຕໍ່ກັນ. ແມ່ຄ້າຈົດແລ້ວບໍ່? ຈົດແລ້ວ. ເຂົ້າສານສອງກະສອບເນາະ. ໂດຍ. ເອົາງ່າຍໆເລີຍຊະພີ່ນ້ອງ ງົບ 2,400,000 ກີບ ຊິຊ່ອຍລາວຢູ່ນີ້ເບິດເລີຍ. ໂດຍ ຂອບໃຈຫຼາຍໆ ເພາະວ່າ 1 ລ້ານນີ້ເຮົາຫັກອອກແລ້ວເນາະ. ໂດຍ. ຈັດມາບາດນີ້ພີ່ນ້ອງ ເອົາປາກະປ໋ອງ. ປາກະປ໋ອງ ມີບໍ່? ໂດຍ ມີ. ເອົາມາ ຫັ້ນແຫຼະ ແພັກໜຶ່ງກ່ອນກໍໄດ້. ຈັກແພັກ? ແລ້ວກໍເປັນປະເພດພວກໝີ່ນີ້ລະ ມາຈັກ ເອົາໝີ່ຕົວໃດ? ເອົາຕົວນັ້ນແຫຼະ ໝີ່ໄທຫັ້ນແຫຼະ. ໝີ່ໄທບໍ່? ໝີ່ໄທຫັ້ນລະ. ໂດຍ ໂດຍ. ໄທນຳ. ຈັກຫໍ່? ບໍ່ແມ່ນ ເອົາມາແກັດໜຶ່ງກ່ອນກໍໄດ້. ແກັດໜຶ່ງເນາະ. ແກັດໜຶ່ງກໍໄດ້. ໂດຍ. ຮັບເບິ່ງ. ແກັດໜຶ່ງກໍໄດ້ ແລ້ວກໍເອົາປະເພດພວກກິນກ່ອນພີ່ນ້ອງເອີຍເນາະ. ເອົາປາແດກກໍໄດ້ ຈັກຂວດໜຶ່ງ ປາແດກ ແປ້ງນົວ ໝາກພິກ ເກືອ. ເຈົ້າຈັດມາເລີຍໂລດ. ເອົາໄຂ່ແດ່ບໍ່? ໄຂ່ນຳ. ໄຂ່ ໃສ່ແປ້ງນົວ. ນ້ຳມັນກໍມີຢູ່ບໍ່? ນ້ຳມັນມີ. ສັ່ງກໍສັ່ງເອົາ ເງິນບໍ່ພໍ ພໍແຮງໄດ້ເນາະ. ພໍຢູ່ດອກ. ເງິນບໍ່ພໍ ເຮົາກໍສາມາດຖອຍຄືນໄດ້ຢູ່ເນາະ. ໂດຍ ໄດ້ ບໍ່ໄດ້ນະ. ໂອເຄ ໂອເຄ ເອົາເກືອນຳກັບໝາກພິກ ຢ່າງລະຖົງ. ເກືອ ເຜັດ. ໃຫ້ມັນນີ້ແຫຼະ. ເກືອ. ໂອເຄ ເອົາ. ຈົດເບິ່ງ ເທົ່າໃດ? ເອົາ ຈົດກໍໄດ້ເດີ ແມ່ຄ້າເດີ. ແລ້ວກໍມີຫຍັງແດ່ເຮົາ? ນົມນີ້ມີຢູ່ໃນລົດ ບໍ່ຊຽງຊື້ມາແລ້ວພີ່ນ້ອງ. ມີເທົ່າໃດເກາະ? ມີເສັ້ນ ໃສ່ນຳກັນໂລດລະ ມັນຈັ່ງບໍ່ເປືອງ. ເອົາ ຈົດນັ້ນລະ ແລ້ວກະໃຫ້ມີຫຍັງແດ່ເຮົາ ບ່າວບຸນຄົງ? ໂດຍ ໄຂ່ບໍ່? ໄຂ່ຫັ້ນລະ ໄຂ່ ເບິ່ງນາງ ເພາະເອົາໄຂ່ກ່ອນລູກ. ຟ້າຝົນມາເດ້ ພໍແຮງເດ້ນີ້ ຫຍຸ້ງເດ້ນີ້ ມັນບໍ່ມີເຂົ້າສານອັນປົກຊ້ຳບໍ່ຈັກ. ໄຂ່ນີ້ເອົາຈັກແຕະ? ເອົາແຕະໜຶ່ງບໍ່? ເອົາແຕະໜຶ່ງກ່ອນກໍໄດ້. ໂດຍ ໂດຍ. ເອົາແຕະໜຶ່ງກ່ອນກໍໄດ້. ໂດຍ ແຕະໜຶ່ງກ່ອນກໍໄດ້ເນາະ. ອໍ ອັນນ້ຳນີ້ແພັກນີ້ໄດ້ຊະນີ້ ວ່າມັນຄົງ. ນ້ຳຕົວໃດກໍ? ນີ້. ນ້ຳນີ້ບໍ່? ອັນ ນ້ຳຊານີ້ເນາະ. ນ້ຳຊານີ້. ເອົາແພັກໜຶ່ງກໍໄດ້. ເບິ່ງລູກ. ໂອ້ ນ້ອງມີຮອດອັນຢາຍ້ອມຜົມເນາະ. ໂດຍ. ໂອ້ ຄັກເລີຍນີ້ ຍ້ອມສີຂາວນີ້ ຄັກຕິນີ້. ເທົ່າໃດ? ແພັກໜຶ່ງ 90 ບໍ່? ນຳຫັ້ນລະຫວາ? ເອົາແຫຼະ ບໍ່ເປັນຫຍັງ ລະລາຍໄປໂລດ. ໄຂ່ເຮົາຕ້ອງຫາແນວຮອງແລ້ວ ມັນຄົງ. ໂດຍ. ຕ້ອງຫາແນວປິດເດ້. ໂດຍ ໂດຍ. ເພາະວ່າຢ້ານອັນນັ້ນ. ມີ ມີແນວປິດ. ມີ. ເອົາຕົວນັ້ນລະ. ນີ້ ເອົາມາ ຢາງຄອບຊະ ຄອບປິດໄວ້. ໂອ້ ມີສອງອັນເດ້ນີ້. ມີສອງເນາະ. ໂດຍ ປິດຕົວນີ້ອີກ. ເອົາ ບາດນີ້ເອົາໜັງຢາງມາປິດໄວ້. ໂດຍ. ເກືອ ປາແດກ ແປ້ງນົວ ໝາກພິກ ເຮົາມີແລ້ວເນາະ. ເອົາໝີ່ມາເພີ່ມອີກກໍໄດ້ແກັດໜຶ່ງອະ. ໂດຍ ເພາະສ່ວນຫຼາຍນ້ອງໆເພິ່ນນີ້ມັກກິນແບບງ່າຍໆ ພີ່ນ້ອງ. ໂດຍ. ເຂົ້າສານກະສອບລະ 600,000 ເນາະ ສອງສອບກະ 1,200,000 ເນາະ. ເອົາ ເກັບລຽງໄວ້ກ່ອນ. ໂອ້ໂຫ. ເນາະ ຊ່ອຍກັນ ທາງນີ້ກໍຈົດລາຍການ. ໂອ້ ເບິ່ງປາແດກກັບແປ້ງນົວບໍ່ ຢ່າງລະອັນນີ້ລະ. ຊິມັດຕົວນີ້ກ່ອນ. ມັດໄຂ່ກ່ອນ. ແລ້ວກໍເປັບຊີເນາະ ຂວດນ້ອຍມີບໍ່? ມີ ມີ. ເອົາເປັນແພັກໜຶ່ງກໍໄດ້. ໂດຍ ໂດຍ. ເອົາ ມາ ບາດນີ້ດຽວເບິ່ງລາຍການກ່ອນໄດ໋ນີ້ ພີ່ນ້ອງເອີຍເນາະ. ແບມ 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 ລາຍການກ່ອນ. ເອົາລົດເຈົ້ານະ. ໄປລົດ. ມາເບິ່ງລາຍການກ່ອນພີ່ນ້ອງ. ໃສ່ນ້ຳຫວານແພັກໜຶ່ງ ຕົວນີ້. ເປັບຊີ ເປັບຊີ. ຕົວ ບໍ່ແມ່ນຕົວນີ້ເນາະ. ໃຊ່ ຢູ່ໃນແຈພຸ້ນບໍ່? ຫັ້ນແຫຼະ ຕົວນັ້ນແຫຼະ. ໂດຍ ຕົວນີ້ບໍ່? ຕົວນີ້ບໍ່? ໂດຍ ໂດຍ ນັ້ນແຫຼະ. ໂດຍ ເອົາລະ ໃສ່ໄປຫັ້ນລະ. ເອົາເນາະ ດຽວເຮົາເບິ່ງລາຄາກ່ອນ ປະມານນີ້ກ່ອນພີ່ນ້ອງເອີຍ. ກ່ອນ ສອງ ໂອເຄເນາະ. ອໍ ໂທ້ ນີ້ແຫຼະ ເອົາ ໄປ. ຄືວ່າບໍ່ໄດ້ເຂົ້າໂຮງຮຽນບໍ່ ເຈົ້າເວົ້ານະ? ເຂົ້າຢູ່. ເຂົ້າຢູ່ບໍ່? ໂດຍ. ພໍແລ້ວຊັ້ນເນາະ. ເພິ່ນຮຽນ ມ.3 ບໍ່? ມ.4. ອໍ ຈົບຮອດ ມ.3 ພຸ້ນ. ມ.3. ຫາກະລ້ານເກົ້າ ເນາະ. ລ້ານເກົ້າ ລ້ານເກົ້າສິບ 1,990,000 ບໍ່? ໂດຍ. ແມ່ນບໍ່ ວັນຄົງ? ແມ່ນລະ. ລ້ານເກົ້າແສນເກົ້າສິບ. ເອົາ ຍັງອີກຢູ່ ຍັງພໍອີກ ດຽວເອົາຂະໜົມກໍໄດ້ ເອົາ. ໂດຍ. ຂະໜົມ ຂະໜົມ ເອົາມາໂລດ ອັນໃດກະ ເອົາ ວັນຄົງ. ເອົາເປັນຕົ້ມໃຫຍ່ຄື ເອົາຂະໜົມ ພວກນີ້ແຫຼະ. ເອົາຂະໜົມອັນນັ້ນບໍ່? ຫືມ? ອັນນັ້ນ ຕົວນີ້ບໍ່? ເອົາຕົວນັ້ນກໍໄດ້ຫັ້ນແຫຼະ ລວມໆກັນເລີຍກໍໄດ້ ເອົາມາເພີ່ມອີກກໍໄດ້. ໂດຍ. ສ່ວນຫຼາຍຢາກເນັ້ນເປັນແນວກິນນີ້ແຫຼະ ໄປແຊ່ໃຫ້ອັນນີ້ໄວ້ ຢ້ານນີ້ຈັກໜ້ອຍ. ເບິ່ງ ປາດໂທ້ ຢູ່ໃນຕູ້ເນາະ ພໍເປີດຢູ່ໄດ໋ແບບນີ້ ເຕັມໝົດເລີຍ. ເອົາ ນີ້ ຫັ້ນແຫຼະ ໄດ້ ອັນນັ້ນກະ ຫຍັງ ຫຍັງເກາະ ຍ້ຳຢາລ້າງຖ້ວຍກໍໄດ້ບໍ່ ບຸນຄົງ? ໂດຍ ໂດຍ ກັບສັນໄລຮະ ຕອນ ໂດຍ ຂັດນະ ນີ້ເນາະ ລ້າງຖ້ວຍລ້າງບ່ວງຫັ້ນ. ຕົວນີ້ຊອງ ຕົວນີ້ຊອງ ຕົວນີ້ຊອງບໍ່? ຕົວນີ້ຊອງ ຕົວນີ້ຊອງ. ເອົາແນວລະ ແນວລະຊອງ. ເອົາມາສອງອັນກໍໄດ້. ໂດຍ. ກັບອັນຫຍັງເກາະຢູ່ໃນຜູ້ ສະບູບໍ່? ສະບູການົກແກ້ວມີບໍ່? ມີ. ໂອ້ ເອົາມາແພັກໜຶ່ງໄດ້ໂລດ. ໂອ້ ໄປຊູນີ້ຫອມເດ້ນີ້. ໂດຍ. ສະບູການົກແກ້ວ ສະບູການົກແກ້ວ. ເອົາ ຈົດລາຍການເດີ ແມ່ຄ້າເດີ. ນີ້ ຕົວນີ້ຫອມ. ເອົາ ໂອເຄ ບາດນີ້ລວບລວມກ່ອນ ບາດນີ້ເນາະ ລອງລວບລວມມາອີກກ່ອນ. ອໍ ລົມເຢັນແທ້ນີ້ແມ່. ຍັງຢູ່. ອໍ ບາດນີ້ ເທົ່າໃດເກາະ? 2 ລ້ານເທົ່າໃດ? 2 ລ້ານ 4 ເນາະ. 2 ລ້ານ 4. ໂອ້ ຍັງຢູ່. ຍັງຫຼາຍຢູ່ເນາະ. ເອີ ໄມ່ໃຊ່ໃນກ່ອງນີ້ ອັນນີ້ກ່ອງ ໃນຖົງນີ້. ນີ້ບໍ່? ຂະໜົມບໍ່? ຂະໜົມຕົວນີ້. ເອີ ເອົາແບບໃດນະ ມາເບິ່ງຢູ່. ຂະໜົມເຂົ້າຈີ່ນີ້ແຫຼະ ນີ້. ເອີ ເອົາມາດ້ວຍຫາ ຈັກກ້ອນເທົ່າໃດນັ້ນນະ? ເທົ່າໃດກໍເຈົ້າຂາຍນີ້? ນີ້ ອັນລະຫ້າ ອັນລະ 5000 ເນາະ. ເອົາມາໂລດຈັກສີ່ກ້ອນກໍໄດ້. ເອົາ ໂດຍ ໂດຍ. ດີແລ້ວ ເຂົາເຈົ້າໄປກໍອັນນີ້ກິນເລີຍເນາະ. ໃຜເດ້ເປັນຜູ້ໂຊກດີເດ້ເນາະ. ເອີ ໂອ້ຍ ໂອ້ ໜ້ອຍເດ້ນີ້ເນາະ. ໂດຍ. ແນວຢູ່ແນວກິນກໍຊິມອບເງິນອີກ. ໂດຍ ສີ່ເດີ ຕົວນີ້ເດີ ຕົວນີ້ 20. ເອີ ເອົາລະ ເອົາມັດອັນນັ້ນກໍໄດ້ ວ່າມັນຄົງຢ້ານມັນປິວ. ໂດຍ ໂດຍ. ໂອ້ຍ ເດັກນ້ອຍນະ ຂັບລົດເນາະ. ໂອ້ຍ ໄປເດ້. ເທົ່າໃດ? ໝົດ. ອ່ະ ເອົາແລ້ວເນາະ. ເຮັດເລກທີ່ອອກບາດນີ້ ເບິ່ງກ່ອນ. ເມື່ອກີ້ນີ້ເທົ່າໃດນະ? 1,990,000 ເນາະ. ແມ່ນ. ຢູ່ເນາະ ລາວຍັງຮຽນໜັງສື ຮຽນສູງກວ່າເຮົາອີກ. 15 ບໍ່? ຮຽນຮອດຈົບ ມ.3 ພຸ້ນ. ປາດໂທ້ 50 ບໍ່? ແມ່ນ. ຕິ ປ.3 ກໍບໍ່ຈົບຊ້ຳ. 48. ປ.3 ບໍ່ຈົບກໍຍັງ ປ.3 ບໍ່ຈົບຊ້ຳ. 8 20. ພໍດີ 2,100,056. ຍັງບໍ່ພໍອີກຢູ່ເນາະ. ຍັງ. ເອົາກະທິງແດງຫັ້ນກໍໄດ້. ເອົາ ໂດຍ ເອົາແພັກໜຶ່ງເລີຍ. ໂດຍ. ເອົາໄປໃຫ້ອັນພໍ່ລາວບຳລຸງ. ທິງແດງ ເພາະວ່າລາວກໍເຮັດວຽກກັນເດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກ ຫ້າ 15. ຄູນໃສ່ໂລດລະ ຄູນໃສ່ເລີຍເນາະ. ໂອ້ ໂອ້ ໂອ້. ກໍຖືວ່າປະມານນີ້ແຫຼະເນາະ ຂອງໃຊ້ຂອງສອຍໃນຢູ່ໃນກິນກັບພີ່ນ້ອງ. ແຕ່ຫຼັກໆເລີຍກໍແມ່ນພວກປະເພດຂອງໃຊ້ຄົວເຮືອນຫັ້ນແຫຼະເນາະ. ໂດຍ. ເຮັດກິນຊຸມື້ ເອົາເກືອກໍໄດ້ວ່າມັນຄົງມາເພີ່ມ. ໂດຍ ໂດຍ ເອົາເກືອເນາະ. ເອົາເກືອມາໃສ່ຈັກໄດ້ຈັກສອງຖົງກໍໄດ້ ຢູ່ນີ້ມີຖົງໜຶ່ງ ມາອີກຖົງສອງຖົງກໍໄດ້. ເທົ່າໃດແຫຼະ? ບໍ່ ຕົວນີ້ໄລ່ເບິ່ງ 90 ຕົວນີ້ 90 ບວກເບິ່ງ. ອ່ະ ບາດນີ້ຈະໂອເຄແລ້ວ ບາດນີ້ ເຈົ້າ ພີ່ນ້ອງ ຄືເຮັດນີ້ ຕາມງົບເນາະ ເທົ່າໃດ ເພາະວ່າ ເທົ່າໃດກໍເມື່ອກີ້ນີ້ ລ້ານເທົ່າໃດກໍ 2 ລ້ານເທົ່າໃດກໍ ອ້າວ ມີ ມາໄລ່ຄືນ. ເອີ ອ້າວ ເຮົາຈົດໄວ້ເລີຍເດ້ ລາຍການໄລ່ຄືນກໍໄດ້. ແມ່ນ. ຍາກດອກ. ລືມເມື່ອກີ້ນີ້. ເອີ ລ້ານ 90. ໂອເຄ ເອົານັ່ງກ່ອນເຮົາບາດນີ້ເນາະ. 90 ດຽວຈັ່ງເອົາ ໂດຍ ເຄື່ອງຂອງຂຶ້ນ. ແຕ່ວ່າຢາກແບບເດ້ງແດ່ວ່າມັນຄົງຜົມມາ ໂດຍ ເລີຍ. ແມ່ນລະ ມືດແລ້ວແຫຼະ ແຕ່ຝົນ ເຂົ້າສານປຽກນີ້ ງານເຂົ້າໂລດໄດ້ຂ້ອຍ. ໂດຍ. ກິນນ້ຳກ່ອນ. ບວກ 20 ບວກ 90 ບວກເກືອເປັນ 10 ພັນ. 36. ຍັງຢູ່ ຍັງຢູ່. ກະທິງແດງກິນນີ້ຫຼາຍແລ້ວ. ໂດຍ ໄດ້ແລ້ວບໍ່? ເອົາແປ້ງນົວອີກເພີ່ມເນາະ. ແປ້ງນົວໃສ່ກໍໄດ້ ເອົາ ແປ້ງນົວ 25,000 ບວກເລີຍ. ພໍດີເລີຍບໍ່? ຍັງເອີຍ ເບິ່ງກ່ອນ ບວກ ເທົ່າໃດທັງໝົດ? ໂທ້ ເອົາເນາະ 25 2 ລ້ານກັບ 80 ພັນ 81 ພັນ. ໃຊ້ 2 ລ້ານ 2 ແສນບໍ່? 2 ລ້ານ 2 ແສນ 2 ແສນ 81. 81 ຍັງຢູ່. ໂອດແທ້ນີ້ເນາະ. ໄຂ່ອັນເລັກຕົວໜຶ່ງ. ເອົາໃສ່ໂລດ ໃສ່ເອົາ. ໂດຍ ເອົາໄຂ່ ໄຂ່ກໍໄດ້ ເອົາ ເອົາໄຂ່ເນາະ. ໂດຍ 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 ໄຂ່ນີ້ແຫຼະ ໄຂ່ສອງແຕະ. ແຕ່ວ່າໄຂ່ນີ້ກໍບໍ່ແມ່ນເວົ້າເລີຍພີ່ນ້ອງ ບາງເທື່ອເຮົາຊື້ນີ້ ຊ່ວງນີ້ນີ້ໄຂ່ປອມອາລະວາດຄັບ. ແມ່ນ ເຮົາກໍຢ້ານໄດ້ຊື້ມາ ເພາະວ່າຊື້ໄຂ່ໄກ່ຊ່ວງນີ້ນີ້ຕ້ອງຊື້ຮ້ານທີ່ເຄີຍຊື້ໄດ໋ພີ່ນ້ອງ ຢ່າໄປຊື້ມົ້ວໄດ໋ ເພາະວ່າມື້ນັ້ນບໍ່ຊຽງຊື້ຢູ່ຮ້ານບ້ານດົງນີ້ ເບິດແຜງຖິ້ມເລີຍ. ແຕ່ວ່າບໍ່ຂໍເວົ້າວ່າຊື້ຮ້ານໃດ ແຕ່ວ່າຢູ່ບ້ານດົງນີ້ແຫຼະ ຊື້ມາແລ້ວທັບນີ້ເປັນຢາງເລີຍ. ອັນນ່າຕົ້ມນີ້ 10 ນາທີນີ້ຍັງບໍ່ສຸກຢູ່ ໄຂ່ໄກ່ນີ້ເຕັມທີ່ກໍ 3 ນາທີນີ້ມັນກໍສຸກແລ້ວ. ອັນນີ້ 10 ນາທີປາຍມາທັບປຸ ຍັງເປັນຢາງ ກໍເລີຍຖິ້ມເບິດແຜງເລີຍ. ຮູ້ສຶກວ່າແມ່ນແລ້ວພີ່ນ້ອງ ມີໄຂ່ປອມເນາະ ບໍ່ຊຽງ ມີໄດ໋. ໂດຍ ໂດຍ ໄຂ່ປອມອາລະວາດໄດ໋ ວ່າຄົງເອີຍ. ໂດຍ ອັນນັ້ນຍັງວ່າເປັນຮ້ານຄ້າຮ້ານຂາຍ ຮ້ານເຮົາເຄີຍຊື້ ເຮົາມາຂາຍ ເຮົາກໍ ໂດຍ ເອົາແບບຮ້ານເກົ່າ. ໂດຍ ບາງເທື່ອບາງທີກໍແບບຜູ້ເພິ່ນມາຊື້ ເພິ່ນມາກິນເຈັບທ້ອງເຈັບຫຍັງນີ້ ເພິ່ນໂທດ ບໍ່ແມ່ນແລ້ວ ເພິ່ນມາໂທດໃສ່ຮ້າຍເຮົາບໍ່ແຮງ. ແມ່ນ ເພິ່ນຊື້ນຳລົດມາສົ່ງ ຫຼາຍຄົນ. ກໍອາຍແລ້ວພີ່ນ້ອງ ເນາະ. ເອົາ ໂອເຄ ບາດນີ້ພໍດີບໍ່? ບວກເບິ່ງ ຄັນຍັງບໍ່ພໍດີກໍເອົາອີກ. ນີ້ເນາະ ຕາມງົບນີ້ແຫຼະ. ເອົາ ພໍດີແລ້ວເນາະ. ພໍດີແລ້ວ. ແລ້ວພີ່ນ້ອງ ຝາດັງແລ້ວ. ໂອ້ ວ່າມັນ ຝາດັງແລ້ວໄດ໋ ໄດ້ເນາະ. ເນາະ ຊິໄດ້ເດ້ງມືນີ້ໄດ້ສະບາຍນີ້ພີ່ນ້ອງ. ໃສ່ ເທົ່າໃດແຫຼະ? ພໍດີເລີຍ. ພໍດີແລ້ວ ເຫຼືອອີກອັນ 40 ບໍ່ ເທົ່າໃດ 71 ເຫຼືອອີກ 30 ພັນເນາະ. ໂດຍ ເອົາກະທິງແດງກໍໄດ້ ມານັ່ງກິນນີ້ກໍໄດ້ ເອົາ ນີ້ໄດ້ຊະ ຢູ່ຕູ້ເຢັນ. ມັນພໍກະເທີນແຫຼະພີ່ນ້ອງ ສອງປ່ອງ. ເອົາມາແລ້ວສອງປ່ອງເນາະ. ເນາະ ອັນນີ້ກະຕາມຫຼັກນີ້ຊິໄດ້ຫຼາຍເພີ່ມກວ່ານີ້ຢູ່ພີ່ນ້ອງ ແຕ່ວ່າທາງບໍ່ຊຽງເອົາສ່ຳນີ້ກ່ອນເນາະ ແຕ່ວ່າທາງອາຈານວ່າຢາກໃຫ້ຊື້ເພີ່ມກວ່ານີ້ຢູ່ ແຕ່ວ່າບໍ່ຊຽງໄດ້ເອົາເງິນຈຳນວນທີ່ວ່າທາງອາຈານວ່າຊິມອບໃຫ້ທາງນ້ອງເພິ່ນນີ້ປະມານ 1,000 ບາດນີ້ແຫຼະພີ່ນ້ອງ ແຕ່ວ່າບໍ່ຊຽງຊິມອບໃຫ້ເກີນກວ່ານັ້ນອີກປະມານ 2,000 ບາດເນາະ ເພາະວ່າເຮົາຊື້ເຄື່ອງຂອງນີ້ກໍສ່ຳນີ້ກໍຫຼາຍແລ້ວນະພີ່ນ້ອງ ເລີຍຢາກມອບເປັນທຶນນີ້ແຫຼະເຜື່ອໄວ້ເນາະ ເພາະວ່າໂຕນີ້ເຜື່ອເຈັບເຜື່ອໄຂ້ເຜື່ອຫຍັງນີ້ແຫຼະພີ່ນ້ອງ ຢາກເຮົາກໍຊື້ເອົາເນາະ. ອ່ະ ບາດນີ້ເນາະ ໂອ້ຍ ມາເລີຍໄດ້ບໍ່ ມັນຄົງເອີຍ. ໂດຍ ໂດຍ ເອົາ ເອົາແຫຼະເນາະ ເປັນເຄື່ອງ ເອົາ ມາມອບເງິນກ່ອນບາດນີ້ ເອົາ. ໂດຍ ໂດຍ ເອົາ ຂອບໃຈຫຼາຍໆເດີ. ໂດຍ ໂດຍ ເອົາ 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 ຂອບໃຈຫຼາຍໆເດີ ທີ່ມາອຸດໜູນຮ້ານ. ໂດຍ ເອົາ ຮ້ານຄ້ານ້ອຍເນາະ ຂອບໃຈຫຼາຍໆ ທາງບ່າວຊຽງ ແລ້ວກໍທາງພະອາຈານເນາະ. ໂດຍ ທີ່ອຸດໜູນຮ້ານຄ້າຂອງບ່າວບຸນຄົງນະ. ໂດຍ ໂດຍ ແຕ່ວ່າກ່ອນອື່ນນັບເບິ່ງກ່ອນໄດ໋. ໂອ້ ໄດ້ແລ້ວ ຄົບແລ້ວ. ເອົາດີໆໄດ໋ ໂດຍ ເທື່ອກິນນີ້ນັບນຳກັນ. ເອົາ ກິນນີ້ ນັບເບິ່ງ ມັນບໍ່ພໍ. ບໍ່ນັບກໍໄດ້ ຕົວຢ້ານເຫຼືອ. ບໍ່ ເພິ່ນບໍ່ສ່ຽງ. ໂອ້ ຄັນເຫຼືອກໍໄຄຢູ່ເດ້ເນາະ ຍັງບໍ່ເຫຼືອເລີຍຕິ ເຮົາຊິຫຍຸ້ງ. ໃຫ້ນັບເບິ່ງກ່ອນເນາະ ການຄ້າການຂາຍ. ເອົາ ນີ້ແຫຼະພີ່ນ້ອງເອີຍ ຮ້ານຄ້າຮ້ານຂາຍກໍຊ່ວງນີ້ມັນເຄື່ອງຂອງມັນແພງ ແລ້ວ. ນັບເບິ່ງກ່ອນເດີ ຄັນບໍ່ພໍກໍຊິໄດ້ຈົກໃສ່ເພີ່ມອີກໄດ໋. ໂດຍ ພໍ ພໍດີເລີຍ. ພໍດີເລີຍ. ນີ້ຍັງສາມ ພໍດີ ພໍດີ. ເພາະວ່າຫັກຈາກ ຫັກຕົງນີ້ເນາະ. ອັນນີ້ນີ້ ບໍ່ທອນກໍໄດ້ 1,000 ນະ. ຂີດ ພໍດີ 2 ລ້ານ 4 ເດ້. ເດ້ ນີ້ເດ້ ຕົວລະເອົາ ນີ້ເດ້ ກໍພໍດີເດ້ ນີ້ນ້ຳນີ້. ອາດຈະຈົດແລ້ວແຫຼະ. ພໍດີແລ້ວພີ່ນ້ອງ ເຕີມເກີກໃສ່ຈັກແກ້ວໜຶ່ງກ່ອນ ດຽວ ໂດຍ ຂັບລົດມັນດຽວງ່ວງ ດຽວຕົກຄອງອີກ. 2 ລ້ານເທົ່າໃດກໍ 2 ລ້ານ 4. ອັນນີ້ຖິ້ມ ເອົາຕາມງົບຕາມປະມານສ່ຳນີ້ແຫຼະ. ໃໝ່ແລ້ວນະ ນີ້ເອົາຕະລຸມ. ເນາະ. ໂອເຄ ເອົາ ເນາະ ຕາມຫຼັກກໍຊິປະມານ ຊື້ເຄື່ອງກໍຊິເບິດໄປເກືອບ 2 ລ້ານ ເກືອບ 2 ລ້ານ 5 ແສນພຸ້ນແຫຼະພີ່ນ້ອງ ເພາະວ່ານົມບໍ່ຊຽງກໍຊື້ມາແລ້ວ ຢູ່ໃນຫຼັງລົດນັ້ນສາມແພັກເນາະ ແພັກໜຶ່ງກໍ 50 ພັນ ນົມລາກຕາຊອຍ. ໂດຍ ໂອ້ ເຮັດໄຂ່ແຕກເດີ. ໂອເຄຊະເນາະ ໄປ ດຽວເຮົາເອົາເຄື່ອງຂອງຂຶ້ນແລ້ວບັດນີ້ພີ່ນ້ອງ ໂດຍ ມີແຕ່ວ່າຊ່ອຍກັນເນາະ ໂດຍ ເພາະວ່າຟ້າຝົນ ຂອບໃຈຫຼາຍໆເດີນະ. ໂດຍ ໄປເນາະ ໂດຍ ເຢັບ ເອົາຂອງຂຶ້ນລົດເຮົາບາດນີ້. ເອົາໄວ້ທາງຫຼັງບໍ່? ທາງຫຼັງນີ້ແຫຼະ ທາງຫຼັງເນາະ ເພາະວ່າກະຊິ ໂດຍ ເອົາໄປເຮືອນເຂົາເຈົ້າເດີ. ໂດຍ ໂດຍ ເບິ່ງ ເອົາໄວ້ກ່ອນ ໄປ ເຮັດນີ້ແຫຼະພີ່ນ້ອງ ຟ້າຝົນ ກຳລັງໄດ້ກິນນີ້ກໍຍັງມາຄືມື້ວານນີ້. ຕົວນີ້ວາງນີ້ກໍໄດ້ ວ່າມັນໂຄ້ງໄຂ່ນີ້ ຕົວນີ້ກໍໄດ້ເນາະ ພາກນີ້ກໍໄດ້. ໂດຍ ມາ ໂອເຄ ເອົາ ຮອບທີສອງພີ່ນ້ອງເນາະ ມາສະໜັບສະໜູນທາງຮ້ານເຂົາເປັນຂອງ ອັນພວກນັ້ນກໍໃສ່ຖົງກໍໄດ້ນ້ອງ ມັດໃສ່ຖົງແລ້ວ ມັດໆ ແລ້ວ. ມອງໄປທາງໃດກໍຄຶ້ມອ້ອມເບິດທີບບາດນີ້ ໄປເດ້ຂ້ອຍບາດ. ບໍ່ໃຊ້ກໍໄດ້ ໃຊ້ກໍໄດ້ ຕົວນັ້ນກໍໄດ້ ລັອກນີ້. ໂດຍ. ຕົວນີ້ບໍ່ປິວບໍ່? ວ່າມັນກໍຂະໜົມເນາະ. ຕົວນີ້ບໍ່? ໂດຍ. ບໍ່ປິວບໍ່? ໜັກຢູ່ບໍ່? ມັດກ່ອນ. ບໍ່ໃສ່ ຍັດໃສ່ນີ້ກໍໄດ້. ໂດຍ ໂດຍ. ເນາະ ເອົາ. ນີ້ ມັດເລີຍ. ໂດຍ. ເອົາ ໄດ້ແລ້ວຫາບາດນີ້ເນາະ ດຽວມັນເປັນຫຍັງ ມັນອັນກໍໄດ້ແລ້ວ. ໂອເຄ. ເອົາ ບາດນີ້ ໜ້ອຍເນາະ ໂອ້ໂຕ ຕິ່ມບໍ່ຄືຢູ່. ເອົາ ປິດເລີຍເນາະ. ໂອ້. ເອົາໄດ້ບາດນີ້ ວັນເວລາເລີຍກໍຢ້ານວ່າມັນອັນນັ້ນເດີ. ໂດຍ ໂດຍ ເອົາ. ໂດຍ ໂດຍ ເອົາເດີເນາະ. ຂອບໃຈຫຼາຍໆເນາະ ທີ່ອຸດໜູນຮ້ານຄ້າເນາະ ຂອງບ່າວບຸນຄົງ ຂອບໃຈຫຼາຍໆ ທັງບ່າວຊຽງ ແລ້ວກໍທັງຜູ້ໃຫຍ່ໃຈດີ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ບໍ່ວ່າຊິເຮັດທຸລະກິດການງານໃດກໍຂໍໃຫ້ປະສົບຄວາມສຳເລັດ ໜ້າທີ່ການເງິນ ແລະ ການງານເດີ ສາທຸ. ໂດຍ ເອົາ ຄືກັນເນາະ. ຂອບໃຈຫຼາຍໆ. ບາດນີ້ເນາະ ເຮົາລຸ້ນຊົມນຳກັນພີ່ນ້ອງ ໃນຊ່ອງຫຼັກເລີຍ ຊ່ອງຂອງທາງບ່າວຊຽງເນາະ ຕິດຕາມວ່າໃຜຊິເປັນຜູ້ໂຊກດີ ເຄື່ອງຂອງເຕັມລົດ ແລ້ວກະພ້ອມເງິນປັດໄຈນຳເນາະ ຈາກທາງພະອາຈານທີ່ເພິ່ນເຄີຍຊົດຊ່ອຍທີ່ຜ່ານມາ ມື້ນີ້ກະນີ້ແຫຼະພີ່ນ້ອງເນາະ. ມາລາພີ່ລານ້ອງກ່ອນ ບາຍບາຍເດີພີ່ນ້ອງເນາະ ມາແລ້ວຟ້າຝົນ.